ໃນວັນທີ 19 ສິງຫາ 2026 ເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ລົງກວາດລ້າງກຸ່ມແກ້ງກໍ່ອາຊະຍາກຳທາງດ້ານອິນເຕີເນັດ ແລະ ການພະນັນອອນລາຍ ຢູ່ຫ້ອງການໂລໂຍສແຄ ບ້ານໜອງດ້ວງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜ່ານການກວດຄົ້ນຂອງເຈົ້າໜ້າທີ່ ພົບເຫັນເປົ້າໝາຍເຈັດຄົນ, ຍິງຫ້າຄົນ ທີ່ເປັນພົນລະເມືອງລາວໃນຖານະລູກຈ້າງ. ຜ່ານການສືບສວນສອບສວນໃນເບື້ອງຕົ້ນ, ຜູ້ຖືກຫາຮັບສາລະພາບວ່າ ໄດ້ເຮັດໜ້າທີ່ເປັນແອດມິນຕອບແຊັດເວັບພະນັນທາງອອນລາຍຢ່າງແທ້ຈິງ, ເຊິ່ງໄດ້ເຄື່ອນໄຫວນັບແຕ່ເດືອນ 4 ປີ 2026 ເປັນຕົ້ນມາ. ເຄື່ອງຂອງກາງມີຈໍຄອມພິວເຕີ 62 ໜ່ວຍ, ຄອມພິວເຕີໂນ້ດບຸກ 13 ໜ່ວຍ, ໂທລະສັບມືຖື 41 ໜ່ວຍ, ເຄສຄອມສີ່ໜ່ວຍ. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນຂະຫຍາຍຜົນ ເພື່ອຊອກຫາຫົວໂປ່ໂຕການ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ. ຕໍ່ກັບເຫດການດັ່ງກ່າວ, ເຈົ້າໜ້າທີ່ຂໍສະແດງຄວາມຂອບໃຈມາຍັງປະຊາຊົນ ແລະ ພົນລະເມືອງດີ ທີ່ໄດ້ສະໜອງຂໍ້ມູນຂ່າວສານອັນເປັນປະໂຫຍດ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ສຳເລັດ. ພ້ອມດຽວກັນນີ້, ຂໍຮຽກຮ້ອງໃຫ້ປະຊາຊົນຈົ່ງມີສະຕິລະວັງຕົວໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມອາຊະຍາກຳ ແລະ ຢຸດຫຼິ້ນການພະນັນອອນລາຍທຸກຮູບແບບ. ຖ້າພົບເຫັນບຸກຄົນ, ກຸ່ມຄົນ ຫຼື ສະຖານທີ່ຕ້ອງສົງໄສເຄື່ອນໄຫວຜິດຕໍ່ກົດໝາຍ, ສາມາດແຈ້ງຕໍ່ເຈົ້າໜ້າທີ່ໄດ້ໂດຍດ່ວນ ຫຼື ໂທຜ່ານສາຍດ່ວນ 1533 ໄດ້ຕະຫຼອດ 24 ຊົ່ວໂມງ.